ວັດໃໝ່ໂຊກຄຳ ໄດ້ຈັດງານບຸນຕົບພະທາດຊາຍ ແລະ ບາສີສູ່ຂວັນຕາມຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການ ເພື່ອຕ້ອນຮັບປີໃໝ່ລາວ ພ.ສ. 2569. ໃນວັນທີ 25 ເມສາ 2026 ຜ່ານມາ, ຢູ່ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ນຳພາພະສົງສາມະເນນ ແລະ ອອກຕົນຍາດໂຍມ ຮ່ວມກິດຈະກຳທາງພຸດທະສາສະໜາ, ງານຕົບພະທາດຊາຍ ແລະ ບາສີສູ່ຂວັນຕ້ອນຮັບປີໃໝ່ ພ.ສ. 2569 ທີ່ກ້າວເຂົ້າມາ, ເຊິ່ງນຳພາໂດຍ ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍຄະນະສົງ, ອຳນາດການປົກຄອງບ້ານ ຕະຫຼອດຮອດອອກຕົນຍາດໂຍມ ຊາວພຸດທະສາສະນິກະຊົນເຂົ້າຮ່ວມ, ເຊິ່ງເລີ່ມເຕົ້າໂຮມຂະບວນຕັ້ງແຕ່ຕອນເຊົ້າ ເຂົ້າຮ່ວມພິທີບາສີສູ່ຂວັນ ແລະ ກິດຈະກຳຕົບພະທາດຊາຍໃຫ້ເປັນຮູບຊົງເຈດີ ພ້ອມທັງຕົບແຕ່ງໃຫ້ສວຍງາມ ເພື່ອອຸທິດສ່ວນບຸນກຸສົນໄປຫາຍາດຕິພີ່ນ້ອງບັນພະບຸລຸດ ຜູ້ທີ່ລ່ວງລັບໄປແລ້ວ, ເຊິ່ງເປັນອີກປະເພນີໜຶ່ງທີ່ຄົນລາວຊາວພຸດເຮົາຮ່ວມປະຕິບັດກັນມາ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວແຕ່ບູຮານນະການຈົນເຖິງປັດຈຸບັນ. ວັດໃໝ່ໂຊກຄຳຈັດພິທີຮີດຄອງຕາມປະເພນີ ຄືການຕົບພະທາດຊາຍຂຶ້ນຫຼັງຈາກປີໃໝ່. ໂດຍສະເພາະການຕົບພະທາດຊາຍນີ້ມີຄວາມໝາຍຄວາມສຳຄັນໃນທາງພຸດທະສາສະໜາ ແລະ ຕາມຮີດຄອງປະເພນີ ຊື່ວ່າບູຮານວ່າ ໂຍ ບຸກໂຄໂລ ບຸກຄົນຜູ້ໃດໄດ້ເຂົ້າມາວັດ ໄດ້ຢຽບດິນຊາຍດິນແຮ່ອອກໄປ ຕິດເກີບຕິດຫຍັງ ເພື່ອສົມມານາບຸນຄຸນ ວັດວາອາຮາມເຫຼົ່ານັ້ນ ເພິ່ນຈຶ່ງນິຍົມເອົາຂົນແຮ່ຂົນຊາຍມາຕົບພະທາດຊາຍ. ທີສອງມາກໍຄືເພື່ອອຸປະຖຳບຳລຸງວັດວາສາສະໜາ, ໂດຍສະເພາະວັດທີ່ກຳລັງສ້າງສາພັດທະນາ, ກຳລັງສ້າງຫໍກອງ, ກຳລັງສ້າງກຸຕິ, ກຳລັງສ້າງສິມກໍດີ, ຊື່ວ່າເຮົານັ້ນອະທິຖານຈິດເປັນສິລິມົງຄຸນ. ແລະ ທີສາມມາ ການຕົບພະທາດຊາຍນີ້ ຕາມບູຮານປີໃໝ່ລາວຫັ້ນ ເພິ່ນວ່າເຊື່ອວ່າການຕົບພະທາດຊາຍຄືການສ້າງຄູນຊີວິດຂອງເຮົາເອງ, ໂດຍສະເພາະການສ້າງຄູນຮັ່ງຄູນມີ ອະທິຖານຈິດເພື່ອເປັນສິລິມົງຄຸນໃຫ້ແກ່ອອກຕົນຍາດໂຍມ. ດັ່ງນັ້ນ ການຕົບພະທາດຊາຍມີຄວາມໝາຍຄວາມສຳຄັນ ແລະ ມີບາລະມີໃຫ້ແກ່ອອກຕົນໂຍມ. ດັ່ງນັ້ນ ມາໃນມື້ນີ້ ວັດໃໝ່ໂຊກຄຳ ພ້ອມໂດຍອອກຕົນຍາດໂຍມ ເຖົ້າແກ່ໃນໂຮມ ໄດ້ເຮັດກອງພະທາດຊາຍນ້ອຍໆຂຶ້ນ ແລະ ຕົ້ນກາລະພຶກ ເພື່ອບົ່ງບອກວ່າຄົນລາວຂອງເຮົາມີຊີວິດອັນດີງາມ ແລະ ມີຕົ້ນໄມ້ໃບຫຍ້າຂຽວສົດງົດງາມ ແລະ ອະທິຖານຈິດເພື່ອເປັນບຸນເປັນບາລະມີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ. ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນທັງຫຼາຍ. ຂໍໃຫ້ອອກຕົນຍາດໂຍມດຳເນີນຊີວິດຈົ່ງມີສະຕິ, ໂດຍສະເພາະການຂັບລົດຕາມທ້ອງຖະໜົນກໍດີ, ການດື່ມກິນກໍດີ ກໍຂໍໃຫ້ມີສະຕິລະວັງໂຕ, ໂດຍສະເພາະໃນຊ່ວງວັນເສົາວັນທິດນີ້ນັ້ນ ຂໍໃຫ້ເຮົາທ່ານທັງຫຼາຍຈົ່ງຮັກສາສຸຂະພາບ, ຮັກສາວິຖີຊີວິດ, ຂໍໃຫ້ພວກເຮົາປອດໄພ ແລະ ຂໍໃຫ້ທຸກທ່ານທຸກຄົນມີໂຊກມີໄຊ ຄ້ຳຄູນ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນເດີ ສາທຸ. ວັດໃໝ່ໂຊກຄຳ ຖືວ່າເປັນອີກວັດໜຶ່ງໃນນະຄອນຫຼວງວຽງຈັນ ທີ່ນຳພາອອກຕົນຍາດໂຍມຈັດກິດຈະກຳຕົບພະທາດຊາຍຕ້ອນຮັບປີໃໝ່ໃນທຸກໆປີ, ໂດຍສະເພາະແມ່ນມັກຈະຈັດຂຶ້ນຫຼັງສະເຫຼີມສະຫຼອງປີໃໝ່ລາວສຳເລັດ, ເຊິ່ງປະຊາຊົນຊາວພຸດ ຫຼື ສິດສານຸສິດສ່ວນໃຫຍ່ແມ່ນຈະຮູ້ກັນດີ ແລະ ມາຮ່ວມກິດຈະກຳຢ່າງບໍ່ຂາດສາຍ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ມາຮ່ວມບຸນຕົບພະທາດຊາຍນຳວັດໂຊກຄຳໃໝ່ ພະອາຈານດາວສະເດັດ ເລີດມະນີ ກໍໄດ້ມາຮ່ວມເພິ່ນທຸກໆປີ. ການທີ່ມາທຳບຸນນີ້ກໍມີຊາຍ ມີປັດໄຈ ມີຕົ້ນ ທີ່ໄດ້ຮ່ວມບຸນກັບເພິ່ນ ເພື່ອໃຫ້ອຸທິດໃຫ້ຜູ້ທີ່ລ່ວງລັບໄປ ຄຸນບິດາມານດາ. ການຕົບພະທາດຊາຍນີ້ເຂົ້າມາຊ່ວຍໃນວັດກໍຄືຕ້ອງມີຊາຍ ມີປັດໄຈ ຕົ້ນກາລະພຶກ. ການຕົບພະທາດຊາຍນີ້ ຫຼັງຈາກທີ່ຕົບພະທາດຊາຍແລ້ວເນາະ ຊາຍນີ້ກໍຈະໄດ້ໄປນຳໃຊ້ເຂົ້າການສ້າງວັດວາອາຮາມ. ສຳລັບການຕົບພະທາດຊາຍນີ້ ໃນບູຮານນະການມີຄວາມເຊື່ອກັນວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ ຖືວ່າເປັນການສ້າງບາບໂດຍບໍ່ຮູ້ໂຕ ແລະ ໃນປັດຈຸບັນນີ້ເພິ່ນນິຍົມຂົນເອົາຊາຍຈາກຫາດຊາຍມາສູ່ວັດ ເພື່ອຕົບພະທາດຊາຍ ນັ້ນກໍເພື່ອວ່າຫຼັງຈາກຕົບພະທາດຊາຍແລ້ວ ເພິ່ນກໍຖວາຍຊາຍນັ້ນໃຫ້ແກ່ວັດ ເພື່ອສ້າງສາທາລະນະປະໂຫຍດຕໍ່ໄປ. ພາຍຫຼັງຕົບພະທາດຊາຍຮຽບຮ້ອຍແລ້ວ ເພິ່ນກໍປັກທຸງສໍ້ທຸງໄຊໃສ່ ປະດັບປະດາໃຫ້ຈົບງາມ ແລ້ວໄຫວ້ພະຮັບສິນ ຟັງເທດສະຫຼອງອີກ ຖືວ່າໄດ້ບຸນຫຼາຍ.